ມື້ວານນີ້ທະນາຄານມາປະເມີນຊັບສິນອ້າຍໂຊຟາ ອ້າຍໂຊຟາຊິໄປຢືມທະນາຄານ. ທຸກຢ່າງຜ່ານໝົດ ແມ້ແຕ່ບັນຊີເງິນຝາກເນາະ ໃບຕາດິນ ແລ້ວກະທຸລະກິດເນາະ ຜ່ານໝົດເນາະ. ແຕ່ວ່າທະນາຄານວ່າເຮືອນອ້າຍໂຊຟາບໍ່ຜ່ານວ່າຊັ້ນ. ເອີ ແປກເນາະ ສະແດງວ່າທະນາຄານນີ້ຈ່າເຮັງເນາະ. ສົມພໍແຫຼະ ທະນາຄານຈຶ່ງເປັນຂອງເຈົ້າໜີ້ໝົດເນາະ. ມັກແບບອັນນ່າ ຄົນໂຊອອບແບບນັ້ນແບບນີ້ເດ້ ມັກແບບຄົນສ້າງກະແສວ່າຊັ້ນຊະ. ເດ້ ໂຕເຮືອນຂອງອ້າຍໂຊຟາເນາະ ເດ້ ບໍ່ຮູ້ຊ້ຳ ອັນນີ້ ເຫັນບໍ່ ອັນນີ້ມັນກັນຂີປະນາວຸດເດ້ນີ້ນະ. ຂີປະນາວຸດຕົກໃສ່ອ້ອມຂ້າງນີ້ກັນໝົດນີ້ ບໍ່ຖືກເຮືອນ. ບ່ອນນັ່ງກິນກາເຟຄືກັນ ແມ່ນບໍ່ ມີສອບກັນກະສຸນ. ບ່ອນແຕ່ງກິນກໍຕິດກັບແຄມນາເລີຍ ເຫັນບໍ່. ບ່ອນລ້າງມືກໍເຊັ່ນກັນ ຕ້ອງໄດ້ຜ່ານທົ່ງນາໄປ. ສັງເກດເຫັນບໍ່ ຝາເຮືອນມີສອງຊັ້ນ. ໂອ້ ຕື່ນມາກໍສຽງກົບສຽງຂຽດຮ້ອງເນາະ ແອກອອກແອກອອກເລີຍ. ມີບາງຄົນອາດຈະສົງໄສນະ ເປັນຫຍັງຝາເຮືອນອ້າຍໂຊຟາຄືເປັນສອງຊັ້ນ? ກໍເພາະວ່າທາງກາງອ້າຍໂຊຟາໃສ່ແຜ່ນເຫຼັກເນາະ ພິເສດເນາະ ກັນກະສຸນ ກັນລູກສະເກັດລະເບີດ ໜາປະມານນິ້ວມືພີ້ແຫຼະເນາະ. ອ້າຍໂຊຟາເວົ້າຜິດເນາະ ທະນາຄານສ່ວນຫຼາຍເປັນຂອງລູກໜີ້. ຍ້ອນຫຍັງ? ກໍຍ້ອນວ່າທະນາຄານມັກຄົນສ້າງກະແສ ແລະກໍມັກອັນການສັ່ງຈາກມືທີ່ບໍ່ເຫັນ.